朗读短文， ຝຶກອ່ານອອກສຽງ. 博笑汉语说得很流利， ບົວແກ້ວເວົ້າພາສາຈີນລຽນໄຫຼດີ. 音也发得很准， ການອອກສຽງກໍເປະຫຼາຍ. 我跟他一起上课， ຂ້ອຍກັບລາວຮຽນນຳກັນ. 我们的老师也一样都是王老师， ອາຈານພວກຂ້ອຍກໍຄົນດຽວກັນ, ລ້ວນແມ່ນອາຈານຫວາງ. 可是我怎么说得这么傻？ ເປັນຫຍັງຄືເວົ້າບໍ່ໄດ້ດີຄືແນວນີ້? 以后我要努力学习。 ຫຼັງຈາກນີ້ຂ້ອຍຕ້ອງດຸໝັ່ນຮ່ຳຮຽນ. 多跟中国人聊天， ລົມກັບຄົນຈີນຫຼາຍໆ. 还要跟博笑一起练习口语， ຍັງຕ້ອງຝຶກພາສາເວົ້ານຳກັນກັບບົວແກ້ວ. 汉字练习， ຝຶກຂຽນຕົວອັກສອນຈີນ. ອັກສອນທີໜຶ່ງ 带 ວ່າຖືເນາະ. ຕົວທີສອງ 常 ເລື້ອຍໆ ຫຼືຕະຫຼອດ. 聊 ຕົວທີສາມ 聊 ລົມເນາະ ລົມກັນ 聊天。 ຕົວທີສີ່ 取 ຖອນເນາະ ໄປຖອນ ຫຼືໄປຮັບ.